ສະບາຍດີຍາມເຊົ້າໆທຸກຄົນ ພໍ້ກັບລຸງສີເນາະ ກະເສດຕະກອນພໍພຽງ. ຕາມືນ ມືນຕາບໍ່ຂຶ້ນເລີຍພີ່ນ້ອງ ເຫງົານອນເນາະ. ຄືນນີ້ເຮັດວຽກຈົນເດິກເນາະ ລົງສວນ. ວັນນີ້ລຸງສີຊິພາໄປປູກໝາກພ້າວເນາະ ພີ່ນ້ອງເນາະ. ຫຼາຍຄົນເຂົາເຈົ້າສົ່ງມາຖາມເນາະ ຫຼາຍຄົນສົນໃຈໃນການປູກໝາກພ້າວເນາະ. ມື້ນີ້ລຸງສີຊິພາໄປເບິ່ງການປູກໝາກພ້າວເນາະ ແບບໃດຢູ່ສວນລຸງສີ ເພື່ອໃຫ້ໃຫຍ່ໄວ ແລ້ວກໍຜົນຜະລິດທີ່ດີ. ເຮີ້ຍ ອັນນີ້ມັນເນາະ ເຮົາຊິລົງເບ້ຍໝາກພ້າວມື້ນີ້ເນາະ. ໄປເບິ່ງເບ້ຍພັນເນາະ ເບ້ຍພັນໝາກພ້າວຂອງເຮົາ ຕົວນີ້ເນາະ ໝາກພ້າວນ້ຳຫອມເນາະ ພີ່ນ້ອງເນາະ. ກຸນລີບເຂົາເອີ້ນເນາະ ເຂົາຮ້ອງກຸນລີບຕົວນີ້. ກໍປະມານ 25 ເນາະ 25 ເຊັນ. ກ່ອນອື່ນເດີ ຊິເວົ້າເນາະ ປູກໝາກພ້າວໃຫ້ມັນໃຫຍ່ໄວເນາະ ພີ່ນ້ອງເນາະ ໃຫຍ່ໄວ ແລ້ວກະໄດ້ຜົນຜະລິດມັນໄວ ຄັນຊິເວົ້າເນາະ. ຫຼັກໆແມ່ນເຮົາໄດ້ກຽມຄຸມ ຄຸມເນາະ ໃຫ້ມາເບິ່ງນຳກັນ. ອັນນີ້ແມ່ນຄຸມໝາກພ້າວເດີ ປະມານແມັດປາຍເນາະ ພີ່ນ້ອງເນາະ ແມັດປາຍ. ເຮົາກໍຈະເຮັດຄັນຄູແບບຊີ້ ຄັນຄູເນາະ ເພື່ອເວລາເຮົາຫົດນ້ຳເນາະ ນ້ຳມັນກໍຈະໄຫຼ ຈະບໍ່ໄຫຼໄປໃສ ນ້ຳບໍລິເວນນີ້. ອັນນີ້ຄືບໍ່ແມ່ນວ່າຖືກວິທີເນາະ ແລ້ວແຕ່ ແຕ່ວ່າອັນນີ້ເປັນວິທີທີໜຶ່ງທີ່ດີທີ່ສຸດເນາະ ທີ່ວ່າເຄີຍໄດ້ປູກໝາກພ້າວມາຫຼາຍເທື່ອເນາະ. ເບິ່ງເນາະ ບາງຄົນກໍມີແຕ່ 30 ຄູນ 30 ເນາະ ພີ່ນ້ອງເນາະ ແລ້ວເຈົ້າກໍຕ້ອງມາຂຸດ ແຕ່ລະເທື່ອຕ້ອງໄດ້ຂຸດຂະຫຍາຍ ຂະຫຍາຍອອກ ເວລາມັນໃຫຍ່ເນາະ ຮາກມັນກໍຈະເດີນຈາກຈຸດກາງນີ້ ມັນກໍຈະອອກມາພີ້. ແຕ່ສຳລັບລຸງສີ ລຸງສີຈະຕຽມດິນ ຕຽມອາຫານໄວ້ຄົບຖ້ວນ ໃຫ້ມັນກວ້າງ ກວ້າງເທົ່າໃດແຮ່ງດີເນາະ ເລິກປະມານ 40 ເຊັນເນາະ ຢູ່ນີ້ເດີເນາະ. ສຳລັບກຽມຄຸມນະ ເຮົາກໍຕ້ອງໄດ້ກຽມແບບຊີ້ ກວ້າງເທົ່າໃດແຮ່ງດີເນາະ. ອັນນີ້ແມ່ນແມັດໜຶ່ງເດີ ນີ້ ຫຼັງຈາກນັ້ນເຮົາກໍມາໃສ່ເຟືອງ ຫຼືວ່າໃບໄມ້ກໍໄດ້ ຮອງພື້ນເນາະ ຮອງພື້ນ ແລ້ວກໍຕາມດ້ວຍຂີ້ໄກ່ເນາະ ຂີ້ໄກ່ເດີພີ່ນ້ອງເດີ ໃຫ້ແນະນຳໃສ່ຂີ້ໄກ່ເດີ ຫຼີກລ່ຽງບໍ່ໃຫ້ໃສ່ຂີ້ງົວເນາະ ເພາະວ່າຂີ້ງົວແລ້ວມັນຈະ ດ້ວງມັນມັກມາໄຂ່ເນາະ ມັນຈະເຮັດໃຫ້ມັນເກີດເປັນດ້ວງເນາະ ດ້ວງອອກມາແລ້ວມັນເກີດເປັນ ເຂົາເອີ້ນນະ ດ້ວງແລັບ ດ້ວງແລັບເນາະ ໄທເອີ້ນນະ ກິນອັນກົກໝາກພ້າວເຮົານີ້ເນາະ. ຫຼີກລ່ຽງເນາະ ໃສ່ຂີ້ໄກ່ ສອງມາຂີ້ໄກ່ມັນຈະເລັ່ງເລື່ອງການຈະເລີນເຕີບໂຕໄດ້ໄວເນາະ. ອັນນີ້ແມ່ນດິນທີ່ເຮົາໄດ້ໝັກເນາະ ໄດ້ປະສົມເນາະ ບໍ່ຈະວ່າຂີ້ໄກ່ຢູ່ໃນນີ້ ຂີ້ແບ້ແດ່ເນາະ ແລ້ວກະເສດໃບຫຍ້າເນາະ ປະສົມກັນ ຫົດນ້ຳໝັກເນາະ ຈົນຊິຮອດເດືອນເນາະ ດີແທ້ແມ່ນ 3 ເດືອນເດີພີ່ນ້ອງ 3 ເດືອນ ຫຼື 6 ເດືອນ ເປັນປີ ໝັກໄວ້ຢູ່ໃນຄຸມແບບຊີ້ ແລ້ວຈຶ່ງເອົາມາປູກ ໂອ້ ແຮ່ງໃຫຍ່ໄວແບບນັ້ນເນາະ. ເອົາ ລຸງລອຍເນາະ ອັນນີ້ແມ່ນລຸງລອຍເນາະ ອາຍຸເພິ່ນກະບໍ່ທຳມະດາ ຫຼາຍປີເນາະ ເຂົາວ່າເອົາຄົນເຖົ້າຄົນແກ່ພາມາລົງ ບໍ່ ຂຸດຄຸມກ່ອນເນາະ. ນີ້ ເອົາໄປເບິ່ງນຳກັນ. ອັນນີ້ນີ້ມັນບໍ່ແມ່ນດິນແຂງເນາະ ມັນເປັນຝຸ່ນໝົດແລ້ວເນາະ ມັນເປັນຝຸ່ນໝົດແລ້ວຢູ່ນີ້ເນາະ. ເຮົາຂຸດມີແຕ່ຊ່ຳນີ້ເດີພີ່ນ້ອງເດີ. ບັດນີ້ມາ ອັນທີສອງນີ້ໃຫ້ຄັດເລືອກຕົ້ນພັນດີໆ ເອົາມາປູກເດີ ຕົ້ນພັນນີ້ຂ້າພະເຈົ້າແນະນຳເລີຍເນາະ ລາຄາແພງກະຢ່າ ອັນນີ້ແມ່ນ 160,000 ກີບເນາະ ຊື້ນຳເຂົາເຈົ້າ ເຂົາເຈົ້າສັ່ງຕໍ່ເນາະ. ຄັນເຮົາໄປເອົາເອງຢູ່ໄທແລ້ວມັນຈະຖືກກວ່ານີ້ເນາະ. ອັນນີ້ແມ່ນພັນນ້ຳຫອມຕົ້ນເຕ້ຍເນາະ ພ້າວເນາະ. ແບບໃດເຮົາສັງເກດນີ້ເບິ່ງເດີ ນີ້ວິທີສັງເກດເນາະ. ວິທີສັງເກດວ່າເປັນໃດໝາກພ້າວແທ້ຫຼືບໍ່ແທ້ເນາະ ຢູ່ນີ້ນັ້ນສ່ວນໜ້ອຍເຮົາຊິສັງເກດໄດ້ເນາະ ແຕ່ວ່າມັນກະສັງເກດໄດ້ຄືການອັນນີ້ ມັນຈະຖີ່ກັບໂຕນີ້ ການໂຕນີ້ ສອງມາໂຕນີ້ເນາະ ມັນຈະບໍ່ສູງນີ້ ເຫັນບໍ່ເນາະ ວິທີສັງເກດເນາະ. ໃບມັນຈະແສກແບບຊີ້ ໝາກພ້າວນ້ຳຫອມເນາະແທ້. ໂຕທີສອງກະຄືຫຼັກໆ ມັນຢູ່ພີ້ ນີ້ ຮາກຢູ່ພີ້ເນາະ. ຮາກອັນນີ້ນີ້ ຫອມຄືໃບເຕີຍເລີຍພີ່ນ້ອງເນາະ. ຄັນບໍ່ແມ່ນ ອັນບໍ່ຄືໃບເຕີຍລະບໍ່ແມ່ນນ້ຳຫອມຕົ້ນເຕ້ຍຂອງແທ້. ນີ້ ຈະເດັດມາແລ້ວກະດົມເນາະ ນະ ເຫັນບໍ່? ເອົາດົມລຸງລອຍ ນະ ຮຸນເລີຍແມ່ ນະ ນີ້ ມັນຢາກຄືໃບເຕີຍລະ ບໍ່ແມ່ນຢາກຄື ຄືໃບເຕີຍເລີຍພີ່ນ້ອງເນາະ. ອັນນີ້ເວລາເຮົາຫອມເນາະ ຄືໃບເຕີຍເລີຍ ຮາກມັນນີ້ເນາະ ຄືໃບເຕີຍເລີຍ ຄືກັນເລີຍ. ນັ້ນແຫຼະໝາກພ້າວນ້ຳຫອມຕົ້ນເຕ້ຍເນາະພີ່ນ້ອງ ຄືກັນເລີຍ ເວລາເຮົາເດັດຮາກເນາະ. ໝາກພ້າວເໝາະນີ້ ລຸງສີແນະນຳເດີ ເໝາະຊ່ຳນີ້ແຫຼະ ເອົາລົງປູກເນາະ. ຄັນໃຫຍ່ກວ່ານີ້ ຢູ່ໃນອັນເບົາໂຕສີດຳນັ້ນ ຮາກມັນອອກຫຼາຍເນາະ ແລ້ວເອົາມາປູກນີ້ ການຈະເລີນເຕີບໂຕມັນຈະຊ້າພີ່ນ້ອງເນາະ ເພາະວ່າຮາກມັນອອກຫຼາຍ. ເວລາເຮົາໄປປູກ ເຮົາກໍຕ້ອງໄດ້ຕັດຮາກອີກ. ອັນນີ້ຮາກມັນກຳລັງປົ່ງ ຮາກດຽວເນາະ ເຮົາມາປູກນີ້. ໂຕນີ້ເປັນໝາກພ້າວເຂົາເອີ້ນໄວໜຸ່ມໄວສາວເນາະ ມັນຈະໃຫຍ່ໄວເນາະ ເວລາມັນລົງຮາກແລ້ວກໍລົງເລີຍເນາະ. ຄັນເຮົາເອົາອັນໝາກພ້າວທີ່ເຂົາຂາຍຕົ້ນໃຫຍ່ໆແລ້ວເນາະ ເຂົາລ້ຽງໄວ້ຢູ່ຫັ້ນເນາະ ຮາກມັນຈະເດີນຊ້າ ເພາະວ່າມັນເປັນເບົາທີ່ນ້ອຍແມ່ນບໍ່? ເບົາລະນ້ອຍແຫຼະ ຮາກມັນເພື່ອຊິເດີນ ເດີນກໍເດີນບໍ່ກວ້າງເນາະ ມັນຫາກິນແຕ່ພາຍຢູ່ໃນບໍລິເວນນັ້ນ ເບົາເຂົາຫາຍນັ້ນເນາະ ແລ້ວມັນຈະບໍ່ໃຫຍ່ ໝາກພ້າວໂຕນັ້ນເນາະ. ແນະນຳໃຫ້ເປັນໝາກພ້າວແບບຊີ້ເດີ ປະມານ 20 ຫາ 30 ເຊັນເນາະພີ່ນ້ອງເນາະ ເອົາມາປູກ ມັນດີທີ່ສຸດແຫຼະ ໝາກພ້າວແບບຊີ້ເນາະ. ມັນຈະໃຫຍ່ກວ່າໂຕນັ້ນ ລອງມາສຳທຽບໂລດເນາະ ໂຕໃຫຍ່ແລ້ວກັບໂຕນ້ອຍໆແບບຊີ້ ເອົາມາປູກ ໂຕນີ້ຈະໃຫຍ່ກວ່າ ໃຫຍ່ໄວກວ່າ. ເອົາ ໂອເຄ ໄປເບິ່ງນຳກັນ ວິທີການປູກງ່າຍໆເນາະ. ເຮົາຈະຫັນໄປທາງທິດຕາເວັນອອກ ຫັນ ເອົານອນ ນອນງຽງເລີຍ ງຽງອີກ ເອົາລົງອີກ ເອົາລົງອີກ ໂອເຄ ນີ້ເຫັນບໍ່ພີ່ນ້ອງ? ເຮົາຈະບໍ່ຖົມເນາະ ເຮົາຖົມແຕ່ເຄິ່ງໜຶ່ງ ໃຫ້ເຂົ້າໃຈວ່າເຄິ່ງໜຶ່ງຂອງໝາກພ້າວເຮົາຖົມ ເຮົາຈະບໍ່ຖົມໝົດນະ ເພື່ອໃຫ້ກະໂປະອັນນີ້ມັນໄດ້ຮັບແສງແດດຕະຫຼອດເນາະ ມັນຈະກະຕຸ້ນເຮັດໃຫ້ຕົ້ນໝາກພ້າວໃຫຍ່ໄວເນາະພີ່ນ້ອງ. ສອງມາ ບໍ່ຖົມໂຕນີ້ເດີ ນີ້ໂຕນີ້ ໃຫ້ມັນໄດ້ຮັບແສງແດດນີ້ ໂຕປາຍອັນນີ້ນະ. ເຮົາອຽງໄປເນາະ ອຽງໄປ ແລ້ວແຕ່ຜູ້ໃດມັກແບບໃດເນາະ ບໍ່ອຽງກໍໄດ້ ຫຼືວ່າອຽງກໍໄດ້ ສຸດທ້າຍມັນກໍງໍຂຶ້ນມາຄືເກົ່າ. ອັນນັ້ນມັນທິດຕາເວັນອອກເນາະ. ໂອເຄ ບາດນີ້ຖົມ ນີ້ ນີ້ ນີ້ຖືວ່າສຳເລັດ ຫົດນ້ຳລົງເລີຍ ຮະ ເນາະ ເຫັນບໍ່? ນີ້ ລາວເປັນຄົນນ້ອຍເນາະ ແຕ່ວ່າຄົນນ້ອຍອາຍຸເພິ່ນນີ້ ລະດັບ 50 ປາຍປີໄດ້ ຊິຮອດ 60 ລຸງລອຍນີ້ເນາະ. ເຂົາເອົາ ເຂົາ ອັນນີ້ມັນເຊື່ອຖືຕາມອັນປູ່ຍ່າຕາຍາຍເຂົາເຈົ້າເລົ່າມາເນາະ ໃຫ້ເອົາອັນຜູ້ເຖົ້າຜູ້ແກ່ ຜູ້ທີ່ອາຍຸຫຼາຍ ມາປູກໝາກພ້າວ ມັນຈະຍືນເນາະ ລູກມັນຈະດົກ ມັນຈະງາມເດ້. ເທົ່ານີ້ເນາະ ເຄິ່ງໜຶ່ງຂອງໝາກພ້າວເນາະ ພີ່ນ້ອງເນາະ ເຄິ່ງໜຶ່ງຂອງໂຕນີ້ເຮົາປູກ ຖືວ່າສຳເລັດເນາະ. ເອົາຟາງມາຫຸ້ມລຸງລອຍ. ຫຸ້ມເພື່ອເກັບຄວາມຊື້ນເນາະ ພີ່ນ້ອງເນາະ. ເອົາມາໃສ່ ໂຕນີ້ເຮົາຈະບໍ່ປົກເນາະ. ໃສ່ໝົດເລີຍ ເບິ່ງນັ້ນລົງລະ. ໂອເຄ. ພວກນີ້ ນະ ພວກໜາໆ ມາອີກ ມາອີກ. ໂຕນີ້ເຮົາຈະໃຫ້ມັນຖືກແດດເນາະ ຈະໃຫ້ມັນຖືກແດດເນາະ ບໍ່ປົກ ເຮົາປົກແຕ່ຂ້າງໆ ເພື່ອເກັບຄວາມຊື້ນເນາະ ພີ່ນ້ອງເນາະ. ເຮົາປູກລະດູນີ້ເນາະ ເຮົາປູກຍາມແລ້ງນີ້ ເຮົາກໍຕ້ອງໄດ້ເອົາຟາງມາຄຸມເນາະ. ບາງຄົນກໍມີໃບຫຍ້ອງໃບຫຍ້າເອົາມາຄຸມໂລດ. ໂອເຄ ສຳເລັດບາດນີ້. ເດ້ ນາ ເອົາ ສຳເລັດເສັດສິ້ນບາດນີ້ ຜົນງານຂອງລຸງລອຍ ລຸງລອຍເນາະ. ນີ້ ຖືວ່າແລ້ວພີ່ນ້ອງເນາະ ການປູກໝາກພ້າວ ມັນບໍ່ໄດ້ຍາກເນາະ ແຄ່ຫົດນ້ຳປົກກະຕິຊ່ວງນີ້ເນາະ ໃຫ້ມັນຊື້ນຕະຫຼອດ ຢູ່ໃນບໍລິເວນດິນທີ່ເຮົາປູກເນາະ ບໍ່ໃຫ້ຂາດນ້ຳລະດູແລ້ງ. ຄືປູກລະດູແລ້ງມັນດີສຸດເນາະ ຮອດລະດູຝົນແລ້ວມັນຈະໃຫຍ່ໄວ ຕົ້ນໝາກພ້າວເນາະ ພີ່ນ້ອງເນາະ. ໂອເຄ ບາດນີ້ ດຽວເຮົາຈະພາໄປເບິ່ງຕົ້ນໝາກພ້າວທີ່ເຮົາປູກໄດ້ 1 ປີ. ນີ້ ໝາກພ້າວເນາະ ພ້າວທີ່ປູກໄດ້ 1 ປີ ພີ່ນ້ອງເນາະ. ນີ້ ການຈະເລີນເຕີບໂຕ ເຮົາມາເບິ່ງຍອດ ການຈະເລີນເຕີບໂຕຂອງໝາກພ້າວ ເບິ່ງຍອດ ຖ້າຍອດມັນສູງກວ່າໃບໂຕນີ້ເນາະ ສະແດງວ່າມັນຈະເລີນເຕີບໂຕດີ. ຖ້າມັນຢູ່ຕ່ຳກວ່າ ຫຼືມັນຢູ່ສ່ຳພີ້ ກາງໆນີ້ ຄືລຸງຊີນີ້ ການຈະເລີນເຕີບໂຕມັນຢູ່ໃນລະດັບກາງ ບໍ່ແມ່ນເຖິງວ່າໄວ. ຍ້ອນຫຍັງ? ລະບົບນ້ຳ ລຸງຊີປູກທຳມະຊາດເນາະ ເນາະ ກໍເລີຍວ່ານ້ຳເນາະ ລຸງຊີນ້ຳມັນອາໄສຫົດເອົາເນາະພີ່ນ້ອງ ຊ່ວງແລ້ງນີ້ເນາະ ມັນນ້ຳ ລະບົບນ້ຳເນາະພີ່ນ້ອງເນາະ. ດຽວລຸງຊີຈະອັບເດດຍາມລະດູຝົນເນາະ. ເຮົາມາເບິ່ງຍອດນີ້ງ່າຍໆ ການຈະເລີນເຕີບໂຕຂອງໝາກພ້າວເນາະ. ວັນນີ້ໄປເບິ່ງຕົ້ນທີ່ມັນສົມບູນເນາະ ມັນກໍມີຕົ້ນທີ່ມັນສົມບູນກວ່າ. ອັນນີ້ແມ່ນເຮົາປູກແລ້ວເນາະ ຕົ້ນໝາກພ້າວທີ່ເຮົາປູກແລ້ວ ເຫັນບໍ່? ປູກຊ້ຳໂຕມັນຕາຍປີກາຍນີ້ເນາະພີ່ນ້ອງເນາະ ໂຕນີ້ມັນຕາຍ ແລ້ວເອົາມາຊ້ຳ ປູກຊ້ຳ. ນີ້ ເຫັນບໍ່? ນີ້ ເປັນຈັ່ງໃດ? ນີ້ ໝາກພ້າວປີໜຶ່ງ ເຫັນບໍ່? ເບິ່ງຍອດ ນີ້ ຍອດ ນີ້ ເຫັນບໍ່? ຍອດມັນຈະສູງກວ່າໃບອັນນີ້ອີກເນາະ ມັນຈະສູງກວ່າ ເຫັນບໍ່? ອັນນີ້ແມ່ນການຈະເລີນເຕີບໂຕດີເນາະ. ອັນນີ້ເປັນໝາກພ້າວໄຜ່ເນາະພີ່ນ້ອງເນາະ ບໍ່ແມ່ນໝາກພ້າວນ້ຳຫອມ. ແຕ່ວ່າມັນໃຫຍ່ໄວເນາະ ຈະເບິ່ງຂຸມກວ່າແມັດເດ້ພີ້ເນາະ. ເຮົາຂະຫຍາຍເລື້ອຍໆເນາະ ຂະຫຍາຍເລື້ອຍໆ ຄືໃບມັນເທົ່າໃດຂອບເຂດ ຮາກມັນກໍຊິອອກຫາກິນເທົ່ານັ້ນ. ມັນຂີ້ໄກ່ ຂີ້ໄກ່ແກບເນາະ ໃຫຍ່ໄວເນາະ ໂຕນີ້ ເຫັນບໍ່? ກາຍຫົວແລ້ວເນາະ ກາຍປະມານ 2 ແມັດປາຍແລ້ວ 2 ແມັດປາຍແລ້ວ. ອາຍຸ 1 ປີເນາະ 2 ແມັດປາຍແລ້ວພີ່ນ້ອງ. ຂ່າວໂດຍຜົນງານເນາະ ເຄັດລັບ ເຮັດຕົວຈິງ ຈັ່ງຊິຮູ້ພີ່ນ້ອງ ນີ້ເນາະ ເຫັນບໍ່? ບັດນີ້ໄປເບິ່ງອີກຕົ້ນໜຶ່ງເນາະ ນີ້ຕົ້ນນີ້ກະ ຕົວນີ້ເບິ່ງຍອດມັນ ນີ້ຍອດຕົວນີ້ເຫັນບໍ່? ນີ້ ມັນຈະຍາວກວ່າໃບທີ່ມັນອອກກ່ອນເນາະພີ່ນ້ອງເນາະ ຍອດອັນນີ້ ໃຫ້ສັງເກດຍອດອັນນີ້ ໝາກພ້າວເນາະ ຂຽວງາມ ຂະໜາດລະດູແລ້ງເດ້ເນາະ. ອາທິດລະເທື່ອຫົດນ້ຳເນາະ ມັນຂາດນ້ຳ ໝາກພ້າວມັນມັກນ້ຳ ມັນມັກຄວາມຊື້ນ ອັນນີ້ມັນຂາດນ້ຳເນາະພີ່ນ້ອງເນາະ ຂາດນ້ຳ ໝາກພ້າວລຸງສີ ລະບົບນ້ຳຍັງບໍ່ໄດ້ ແຕ່ວ່າເລື່ອງໝາກພ້າວນີ້ກໍສຸດຍອດ ໃຫຍ່ ນີ້ຕົ້ນມັນ ແຕ່ໂຕນີ້ຈະເລິກກວ່າ ເຫັນບໍ່? ນີ້ປູກໝາກພ້າວໃຫ້ຫຼີກລ່ຽງເດີ ຄວາມເລິກນີ້ ເຫັນບໍ່? ໂຕນີ້ຝັງເລິກໜ້ອຍໜຶ່ງ ການຈະເລີນເຕີບໂຕມັນຈະຊ້າໂລດເດ້ພີ່ນ້ອງເນາະ ການເຮົາປູກເລິກ ໂຕນັ້ນເຮົາປູກຕື້ນກວ່າ ນີ້ ຕື້ນກວ່າ ເຫັນບໍ່? ເຫັນບໍ່? ມັນຈະໃຫຍ່ກວ່າເດ້ ໃຫຍ່ກວ່າໂຕນີ້ເນາະ ໃຫຍ່ກວ່າໂຕນີ້ ອັນນີ້ຄືຕົວຈິງເນາະ ເຮົາປູກ ເຫັນບໍ່? ຄຸ້ມນີ້ ເຫັນບໍ່? ກວ້າງເທົ່າໃດແຮ່ງດີ ເພາະວ່າຮາກມັນຈະເດີນໄວເນາະ ຮາກມັນຈະຫາກິນງ່າຍເນາະພີ່ນ້ອງເນາະ ແລ້ວເຮົາໃສ່ຝຸ່ນ ເຮົາກໍໃສ່ໄລຍະຫ່າງຈາກຈຸດນີ້ ຈຸດນີ້ອອກໄປເລື້ອຍໆ ເລື້ອຍໆ ເລື້ອຍໆ ເພື່ອຍົວະຮາກມັນອອກຫາກິນ ກະຈາຍໄປ ເຮັດໃຫ້ຕົ້ນມັນໃຫຍ່ໄວເນາະ. ນີ້ແມ່ນເຄັດລັບການປູກໝາກພ້າວເນາະພີ່ນ້ອງເນາະ ບອກໝົດເປືອກເດີເນາະ. ເຫັນບໍ່? ເຈົ້າຢ່າປູກເລິກເດີ ບໍ່ໃຫ້ປູກເລິກເດີພີ່ນ້ອງເດີ. ບາງຄົນ ໂອ້ ປູກໝາກພ້າວ 4-5 ປີແລ້ວຍັງໄດ້ແຕ່ຊ່ຳນີ້ເນາະ ມັນບໍ່ໃຫຍ່ເນາະ ເຮົາດູແລບໍ່ຖືກມັນເນາະ. ນີ້ ເດ້ ມັນຊິຮອດ 3 ແມັດເລີຍພີ່ນ້ອງເນາະ. ນີ້ ເຫັນບໍ່? ອັນນີ້ມັນຕື້ນກວ່າໂຕນັ້ນ ນີ້ ມັນຕື້ນກວ່າ ເຮົາຈະເຫັນອັນນີ້ ນີ້ແອວມັນໄປຊີ້ ມັນຈະອອກໄວເນາະ. ບໍ່ເກີນ 3 ປີ ລຸງສີ ບໍ່ເກີນ 3 ປີນີ້ອອກຈັນໂລດເນາະ ກາລັນຕີໄດ້ເລີຍ. ເອົາ ຄລິບນີ້ມີປະໂຫຍດກໍຢ່າລືມກົດໄລກົດແຊເນາະພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ລຸງສີເຮັດຄລິບຕໍ່ໄປ. ລືມກົດໄລກົດແຊ ຊຸກຍູ້ກະເສດລາວ ກະເສດຍຸກໃໝ່ເນາະພີ່ນ້ອງເນາະ. ໂອເຄ ພົບກັນໃໝ່ໃນຄລິບໜ້າ.